ສະບາຍດີ ມາເດີ ກິນເຂົ້ານຳກັນພີ່ນ້ອງ. ກໍຊິມີໜໍ່ລັ່ນເນາະ ໜໍ່ລັ່ນເອົາໄປຕົ້ມ ແລ້ວກໍແຈ່ວປາບ້ຳ ແຈ່ວປາບ້ຳ ແລ້ວກໍຊິມີຊີ້ນແຫ້ງ ຊີ້ນແຫ້ງໄປອົບເອົາເນາະ ອັນນີ້ບໍ່ໄດ້ທອດ. ກິນຄົນດຽວ. ຂອບໃຈນ້ອງເຂົາເຈົ້າເອົາໜໍ່ລັ່ນມາຝາກເນາະ. ນີ້ຊີ້ນແຫ້ງນີ້ກະເອົາໄປທອດເນາະ ໄປລອງທອດເບິ່ງແຊບຢູ່ນະ. ແລ້ວກໍຊິມີແຈ່ວໜໍ່ໄມ້ສົ້ມ ກໍຊິມີຜັກແວ່ນ ຜັກແວ່ນ ແລ້ວກໍມີໝາກຖົ່ວແຮ່ເນາະ ໝາກຖົ່ວແຮ່ ນ້ອງເຂົາເຈົ້າປູກເອງ. ຜັກແວ່ນນີ້ ໂອ້ຍ ກວ່າຊິໄດ້ກິນ ລ້າງແທ້ລ້າງວ່າເນາະ ດຶງຮາກດຶງຫຍັງມັນອອກເນາະ ບໍ່ໄດ້ກິນມາຫຼາຍປີແລ້ວ. ສົມໃຈແລ້ວລອບນີ້ ສົມຢາກ. ແລ້ວກໍຊິມີນັ້ນແຫຼະ ແຈ່ວປາບ້ຳເນາະ. ເຫັນບໍ່ ສີມັນກໍບໍ່ໄດ້ດຳແຮງເດ້ ເວລາເຫັນຕົວຈິງກໍບໍ່ໄດ້ດຳນະ. ອັນນີ້ກໍນີ້ແຫຼະ ເຄິ່ງໂລເນາະ ໄດ້ເຄິ່ງໂລ ແລ້ວກໍບັກຫຼາຍເລີຍ ເຂົາເຈົ້າກໍໃສ່ຖົງມາ ກໍຊິມາເທໃສ່ຂວດໃສ່ຫຍັງໄວ້ເນາະ. ເຄິ່ງໂລກໍຊິເກັບໄວ້ໃນຖົງໄວ້ ແລ້ວກໍໃສ່ຕູ້ເຢັນໄວ້. ອັນນີ້ກໍຊິມາເທເຄິ່ງໂລ ບອກເລີຍວ່າໄດ້ຫຼາຍໆເນາະ. ຫຼາຍຄົນກໍຊິວ່າ ຄືດຳແທ້ ມັນຊິຂົມບໍ່? ຊັ້ນບໍ່ຂົມເດ້ພີ່ນ້ອງ. ໝາກເຜັດມັນຈະເປັນກິ່ນຫອມໆ ຄ້າຍໆ ເຄີຍເຫັນໝາກເຜັດທີ່ວ່າມັນເປັນສີອອກກ່ຳໆດຳໆບໍ່? ມັນເປັນສີນີ້ຊື່ໆ ແຕ່ວ່າຖາມວ່າຂົມບໍ່? ບໍ່ຂົມ. ໝາກເຜັດມັນຈະມີກິ່ນຫອມໆເດ້ ກິ່ນຫອມ. ແລ້ວກະປາແດກກໍບໍ່ໄດ້ຕຸໆຈົນເກີນໄປເນາະ ປາແດກນີ້ກໍພໍດີ ກົມກ່ອມເນາະ. ເຫັນບໍ່ ສີມັນກໍບໍ່ໄດ້ແບບດຳແຮງເດ້ ເວລາເຮົາເບິ່ງໃກ້ໆນະ ປະມານນັ້ນເລີຍເນາະ. ເບິ່ງໄກໆກໍຄືວ່າເປັນສີດຳເນາະ ແຕ່ບອກເລີຍວ່າລົດຊາດໂອເຄ ກົມກ່ອມ ແຊບ. ເຮົາມັກເຜັດມັກບໍ່ເຜັດກໍສາມາດສັ່ງເພິ່ນໄດ້ຊີ້ນະ ສົນໃຈກໍສັ່ງໄດ້ເນາະ ນ້ອງເຂົາເຈົ້າຂາຍຫັ້ນນະ. ເຄິ່ງໂລກໍໄດ້ຫຼາຍ ເພິ່ນກໍເຕີມໃຫ້ ຖ້າຜູ້ໃດສັ່ງເພິ່ນກໍຊິເຮັດຕາມອໍເດີເລີຍຊີ້ນະ. ເຈົ້າຂອງກໍສັ່ງກັບນ້ອງເຂົາມາ ເພາະວ່າກິນເຂົ້າທຸກຄາບຕ້ອງມີແຈ່ວ ບໍ່ມີແຈ່ວກໍໄປຕຳແຈ່ວຫັ້ນແຈ່ວນີ້ມາຊີ້ນະ ເປັນແບບປະຈຳຢູ່ແລ້ວເນາະ. ເປັນຄົນຕ້ອງມີແຈ່ວ ກິນຫຍັງກໍແລ້ວແຕ່ຕ້ອງມີແຈ່ວຈ້ຳ ມັນຊິຈັ່ງແຊບ ບໍ່ມີແຈ່ວກິນເຂົ້າບໍ່ແຊບ. ເຫັນບໍ່ ເຄິ່ງໂລໄດ້ບັກຫຼາຍ ກໍຍັງມີຢູ່ໃນຖົງຢາງ. ນີ້ກໍໄດ້ໜຶ່ງກະປຸກ ເກັບໄວ້ກິນດົນໆເລີຍແຫຼະເນາະ. ກິນຜູ້ດຽວເດ້ກໍຊິແມ່ນຫຼາຍເດືອນຢູ່ຄືກັນເນາະ. ປະມານນັ້ນ ກະບໍ່ມີຫຍັງກິນກໍມີແຈ່ວ ກໍໂອ້ຍ ພີ່ນ້ອງເອີຍ ກໍກິນໄດ້ລະ ຢູ່ໄດ້ລະນະ ກັບເຂົ້າໜຽວ. ຂອງມັກພີ່ນ້ອງ ມັກເຜັດໜ້ອຍເຜັດຫຼາຍ ເພິ່ນກໍສາມາດເພິ່ນສັ່ງເພິ່ນໄດ້ເນາະ ນ້ອງສາວເຂົາເຈົ້າຊິເອົາມາຂາຍເນາະ. ປະມານນີ້ເລີຍ ເຫັນບໍ່ ກໍຍັງໄດ້ບັກຫຼາຍໜຶ່ງ ໃສ່ຖົງແລ້ວກະ ເນຍ ເຫັນບໍ່ ມາເບິ່ງຕົວຈິງກໍບໍ່ໄດ້ດຳປານໃດ ກໍຊິປະ